ອ້າຍແພງ ນັກຮ້ອງເພິ່ນພ້ອມແລ້ວເດີ ສະໝັກຫັ້ນນະ. ເອີ້ນເຂົາມາເລີຍ ເອີ້ນເຂົາເຂົ້າມາເລີຍ. ຂໍເຊີນເບີ 1. ຊື່ຫຍັງ? ຈັນໄຊ. ນາມສະກຸນອັນເດີ? ແກ້ວເມືອງຊຳ. ໂອ້ ໂຕເປັນຄົນຊຳເໜືອ? ບໍ່ ກັນຄົນຊຳເຕີ. ອັນ ອ້າຍແພງ ເຄີຍໄປບໍ່ຊຳເໜືອ? ເຄີຍແທ້. ກິນບໍ່ໝາກຈອງໝາກຄາ? ກິນ. ໄດ້ກິນບໍ່ເຫັດຂ່ອຍສຽກ? ເຄີຍ ເຄີຍ. ຊິຮ້ອງເພງຫຍັງ? ລອງຮ້ອງມາເບິ່ງ. ເອົາ ໂຕລອງຮ້ອງເບິ່ງ ເພງ. ເຊີນເຮັດກັນໂດດ ຈ້າງກະບໍ່ມີລູກດອກ ຖ້າມີກະໄປເອົາອອກ ໃຜເຮັດຕາມທີ່ຂ້ອຍບອກ ລະຈັ່ງແມ່ນຄັກຫຼາຍ. ເກີດມາເປັນຄົນ ຢ່າສົນລະວົນເລື່ອງອີ່ຫຍັງມັນຫຼາຍ. ຂ້ອຍຮັກເຈົ້າກະຮັກດ້ວຍຫົວໃຈ ຈັ່ງໃດຈັ່ງໃດກະເຮັດເຈົ້າຄືເກົ່າ. ຢຸດ stop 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 ນັ້ນທາງອອກອະ ໄປຮ້ອງຢູ່ວັດພຸ້ນ ໄປຮ້ອງຢູ່ວັດພຸ້ນ. ເອ ເປັນເລີວ່າກະຍັງບໍ່ໃຫ້ອິນສຽງຊະແມ ຍັງບໍ່ໃຫ້ອິນສຽງບ່ອນຄັກໆ ໄວ້ອີກໜຶ່ງອັນວັດເຄິ່ງກາງ. ເຮີ ມຶງໄປຮ້ອງຢູ່ຊຳເຕີພຸ້ນນະ ໄປ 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 ໄປ. ຕໍ່ໄປ. ສະບາຍດີອ້າຍແພງ. ນ້ອງຊື່ຫຍັງ? ນ້ອງຊື່ຂຽວໂກະ. ຊົນເຜົ່າຫຍັງ? ນ້ອງເປັນຊົນເຜົ່າກະມຸ. ຮ້ອງເພງກະມຸແມ່ນບໍ່? ກ່ອນໜຸ່ມເມືອງລາ ເງິນຢີອຳເບຣຍເພື່ອນເບຣຍງ ຈູອາຊື່ອາສຽງ ຢາດດາວຽງສະໝັກນັກຮ້ອງ ຕາຍຢີຄົນເລີ ຊິແຕ່ງຈະເມີອັນໂອເນື້ອທອງ ໂອຈູເກີດນັກຮ້ອງ ມີຊື່ຮ້ອງຂຽວໂກະແກອູ. ໂອ້ຍ ພໍ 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 ພໍ. ມ່ວນຢູ່ບໍ່ອ້າຍແພງ? ກະມ່ວນຢູ່ ແຕ່ວ່າໄປຮ້ອງກັບພວກພຸ້ນ ໄປນຳບັກຈັນໄຊພຸ້ນ ພຸ້ນ ໄປຊຳເຕີພຸ້ນ ໄປກິນໝາກຈອງໝາກຂາມ ໄປກິນເຫັດຂ່ອຍສຽກພຸ້ນ. ສະບາຍດີຕູລື ສະບາຍດີອ້າຍແພງ. ນ້ອງມາສະໝັກນັກຮ້ອງ. ໂຕກະເປັນຄົນໜ້າຕາດີຢູ່ເດ້ເນາະ. ອັນໂຕຊື່ຫຍັງນໍ? ຊື່ໂຕ? ນ້ອງຊື່ຄຳໂລ ນັ່ງຫ້ຳຍອດ. ອັນໂຕເຄີຍຮ້ອງ? ໂອ້ຍ ນ້ອງຮ້ອງຄວາມມ່ວນ ຮ້ອງຢູ່ບ້ານໂຕໄກ່ໂຕເປັດນີ້ນອນຫຼັບເປັນແຖວ ໂຕໝູໂຕໝາກະນອນຫຼັບເປັນແຖວ. ເປັນເດີຄືວ່າຫຼັບ ຫຼັບແທ້ແນວມັນຢາກນອນນະ ນ້ອງຮ້ອງບໍ່ໄດ້ນອນຫຼັບເມັດ ໂຕເປັດໂຕໝູໂຕໝາ. ໄປ ຊິພາໄປເປີດສົດໄປ.